ມີຫຼາຍໆຄົນບອກຈອຍວ່າ ຈອຍຕຳໝາກຫຸ່ງໃຫ້ເບິ່ງແດ່ ຢາກເຫັນເຈົ້າຕຳໝາກຫຸ່ງຢູ່ບ້ານເຈົ້າ ໃສ່ອີ່ຫຍັງແດ່ ຕຳເຮັດແນວໃດແດ່. ຊຶ່ງມື້ນີ້ຈອຍກໍຄືມີເວລາວ່າງມາຖ່າຍຄລິບຕຳໝາກຫຸ່ງໃຫ້ທຸກຄົນເບິ່ງ ຄືຕາມທີ່ຫຼາຍໆຄົນຂໍມາແລ້ວເດີ. ຊຶ່ງການຕຳສົ້ມຂອງຈອຍ ຈອຍກໍຊິຕຳແບບວ່າບ້ານໆຂອງຕົວເອງເລີຍ ເຄີຍຕຳແນວໃດກໍຄືຕຳແນວນັ້ນ. ຕຳສົ້ມກໍຄືຕ້ອງໃສ່ປາແດກນຳ. ຊຶ່ງວ່າການຕຳສົ້ມຂອງຈອຍມື້ນີ້ ຈອຍເຮັດແນວໃດແດ່ ເອົາຫຍັງໃສ່ແດ່ ກໍຖ້າກຽມຮັບຊົມຄລິບເຕັມຄລິບຍາວ ຮັບຊົມແບບວ່າການແບບຕຳສົ້ມຂອງຈອຍໄດ້ເລີຍເດີທຸກຄົນ. ແລ້ວເປັນຈັ່ງໃດ ໄປເບິ່ງຄລິບຍາວຄລິບເຕັມນຳກັນເລີຍເດີ. ວ່າແລ້ວກໍໄປເບິ່ງນຳກັນເລີຍ. ສະບາຍດີທຸກຄົນ, ມື້ນີ້ຈອຍກໍຊິມາຕຳໝາກຫຸ່ງຕາມຄຳຂໍທີ່ຫຼາຍໆຄົນຂໍມາໃຫ້ເບິ່ງແລ້ວເດີ. ຊຶ່ງການຕຳໝາກຫຸ່ງຂອງຈອຍມື້ນີ້ ຢ່າງແລກເລີຍ ຈອຍໄປເອົາໝາກຫຸ່ງມາ ຈອຍກໍຕ້ອງມາລ້າງນ້ຳກ່ອນທຸກຄົນ ລ້າງນ້ຳ ເພາະວ່າເຮົາແໝ່ນລົງມາແລ້ວກໍໝາກຫຸ່ງມັນກໍເປື້ອນ ໝາກຫຸ່ງມັນກໍຄືຢູ່ສູງແຮງເລີຍ. ລ້າງນ້ຳແລ້ວ ແລ້ວຕໍ່ມາກໍຄືກຽມປອກເລີຍທຸກຄົນ ປອກອອກກາບມັນກ່ອນ ເພາະວ່າການຕຳໝາກຫຸ່ງກໍຄືຕ້ອງປອກອອກກາບກ່ອນຢ່າງແລກເລີຍ. ຊຶ່ງເລື່ອງທີ່ແບບການປອກ ຫຼືວ່າການຫຍັງແບບນີ້ ກໍຄືບໍ່ອະທິບາຍກໍໜ້າຈະຮູ້ ເພາະວ່າແຕ່ລະຄົນທີ່ເຄີຍຕຳສົ້ມກໍຄືຕ້ອງປອກອອກກາບມັນກ່ອນ ບໍ່ມີຜູ້ໃດດອກວ່າຊິກິນກາບ. ຫຼັງຈາກປອກແລ້ວ ແລ້ວຕໍ່ມາກໍຄືເອົານ້ຳໃສ່ທຸກຄົນ ແລ້ວກໍລ້າງ ລ້າງ ລ້າງແບບນີ້ ແລ້ວກໍຟັກ ຟັກ ຟັກໄດ້ບັດນີ້ ຟັກໃຫ້ໝາກຫຸ່ງມັນເປັນເຫຍື່ອແລບໆ. ຟັກແລ້ວ ແລ້ວຕໍ່ມາກໍກຽມຊອຍ ເພາະວ່າຊອຍແນວໃດກໍໄດ້ ເຮົາມັກເສັ້ນໃຫຍ່ເຮົາກໍເຮັດເອົາ ມັກເສັ້ນນ້ອຍກໍເຮັດເອົາ. ຊຶ່ງມີດນີ້ກໍຄືມີດເຮົາບໍ່ໄດ້ເຮັດເອງເດີ ຊື້ມາຈາກຕະຫຼາດ. ຊອຍກໍຄືແບບນີ້ເລີຍທຸກຄົນ ຊອຍໄປຊອຍມາໜ້ອຍໜຶ່ງກໍຄືວ່າພໍແລ້ວ. ຫຼັງຈາກນັ້ນແລ້ວກໍຄືສ່ວນທີ່ເຫຼືອກໍຖິ້ມ ແລ້ວກໍເອົາເກືອໃສ່ ເອົາເກືອໃສ່ແບບນີ້ເລີຍ. ການຊອຍໝາກຫຸ່ງຂອງຈອຍ ຈອຍກໍເອົາເກືອໃສ່ ແລ້ວກໍຂ່ານ ຂ່ານໃຫ້ໄດ້ມັນເສັ້ນມັນອ່ອນນຸ້ມເດີທຸກຄົນ. ຄັນເຮົາບໍ່ຂ່ານແບບນີ້ ແບບບໍ່ເອົາເກືອໃສ່ ມັນກໍຊິເປັນເສັ້ນແຂງກອບ. ເພາະວ່າຈອຍມັກຢາກໃຫ້ມັນເປັນເສັ້ນນຸ້ມ ຈອຍກໍເລີຍຕ້ອງເອົາເກືອໃສ່ ແລ້ວກໍລ້າງນ້ຳແບບນີ້ເລີຍ. ສຳລັບການຕຳໝາກຫຸ່ງຂອງຈອຍ ລ້າງນ້ຳສຳລັບເຫຍື່ອໝາກຫຸ່ງກໍຄືແລ້ວແລ້ວທຸກຄົນ. ຕໍ່ມາກໍຄືກຽມຊິຕຳເລີຍ ແລ້ວກໍເອົາເຄື່ອງປຸງມາປຸງ. ຢ່າງແລກກໍຕ້ອງມີຄົກ ມີຄົກ ແລ້ວກໍມີເກືອ ແປ້ງນົວ ມີປາແດກນຳ. ເຊິ່ງການຕຳສົ້ມຂອງຈອຍ ຈອຍກໍຄືຢ່າງແລກກໍຄືຕ້ອງໃສ່ເກືອເດີທຸກຄົນ ເພາະວ່າຢູ່ບ້ານເຮົາການຕຳສົ້ມກໍຄືແບບວ່າຕ້ອງໃສ່ໝາກເຜັດ ໃສ່ເກືອອີ່ຫຍັງແບບນີ້ ເພາະວ່າຢູ່ບ້ານເຮົາເຂົາບໍ່ໃສ່ນ້ຳປາ ບໍ່ມີນ້ຳປາເດີ ເຂົາຈະໃສ່ແຕ່ເກືອ ເກືອແທນນ້ຳປາ ແລ້ວກໍໃສ່ແປ້ງນົວໃສ່ແບບນີ້ທຸກຄົນ ແລ້ວກໍເອົາໃສ່ນ້ຳຕານແບບນີ້ເລີຍ. ສຳລັບການຕຳຂອງຈອຍ ແລ້ວຈອຍກໍເອົາກະປິໃສ່ໜ້ອຍໜຶ່ງ ເພື່ອເພີ່ມໃຫ້ມັນຫອມ. ເອົາກະປິໃສ່ ກະປິກໍຄືຊື້ມາຈາກຕະຫຼາດຄືກັນ ທຸກຢ່າງຄືແບບຂອງໃສ່ໃນຄົວກໍຊື້ມາຈາກຕະຫຼາດແນວວ່າແຫຼະ. ແລ້ວເຮົາກໍຕຳ ຕຳໄປແບບນີ້ທຸກຄົນ ຈົນກວ່າມັນຊິແຫຼກ. ເອົາກະທຽມ ເອົາໝາກເຜັດໃສ່ ແລ້ວກໍຕຳແບບນີ້ເລີຍເດີ. ຕໍ່ມາກໍຄືບີບນ້ຳໝາກນາວໃສ່. ໝາກນາວນີ້ກໍຄືຢູ່ບ້ານເຮົາຊ່ວງນີ້ໝາກນາວກຳລັງເປັນ ຍັງບໍ່ມີນ້ຳ ຈອຍກໍເລີຍຕ້ອງໄປເອົາໝາກນາວຢູ່ໃນເມືອງມາ ເພື່ອຢາກໃຫ້ທຸກຄົນເບິ່ງຄລິບ ກໍເລີຍຕ້ອງໄປຊື້ຢູ່ໃນເມືອງມາເລີຍ. ແລ້ວຕໍ່ມາກໍຄືແລ້ວແລ້ວທຸກຄົນ ນ້ຳໝາກນາວຈອຍກໍໃສ່ໜ້ອຍດຽວ ແລ້ວຈອຍກໍເອົານ້ຳໃສ່ອີກແບບນີ້. ແລ້ວຕໍ່ມາກໍຄືໃສ່ນ້ຳປາແດກ ອັນນີ້ນ້ຳປາແດກຈອຍໃສ່ປະຈຳກໍຄືຈະເປັນນ້ຳປາແດກຈາວິລັດເດີທຸກຄົນ. ນ້ຳປາແດກຈາວິລັດນີ້ກໍຊິມີຂາຍທັງປະເທດໄທ ແລ້ວກໍປະເທດລາວນຳກັນເລີຍ. ສຳລັບຜູ້ໃດທີ່ສົນໃຈຢາກໄດ້ກໍສາມາດຫາຊື້ຢູ່ຕາມຕະຫຼາດ ຫຼື ຮ້ານຄ້າທົ່ວໄປ ມີຈຳໜ່າຍທົ່ວປະເທດເລີຍ. ຕິດຕໍ່ສອບຖາມຂໍ້ມູນເພີ່ມເຕີມໄດ້ທີ່ບໍລິສັດສົມບູນການຄ້າ ຂາເຂົ້າຂາອອກ ຈຳກັດຜູ້ດຽວ. ເບີໂທລະສັບ 021 213 140 ຫຼື 021 214 531 ໂຕນີ້ໄດ້ເລີຍເດີທຸກຄົນ. ສາມາດຕິດຕໍ່ລາຍລະອຽດເພີ່ມເຕີມໄດ້ທາງເບີໂທລະສັບໂຕນີ້ກໍໄດ້ເລີຍ. ຫຼັງຈາກເອົານ້ຳປາແດກຈາວິລັດໃສ່ແລ້ວ ຕໍ່ມາຈອຍກໍເອົາມະເຂືອໃສ່ໜ້ອຍໜຶ່ງທຸກຄົນ. ປົກກະຕິຈອຍຕຳໝາກຫຸ່ງຈອຍກໍບໍ່ເອົາມະເຂືອໃສ່ ແຕ່ວ່າອັນນີ້ກໍຄືເອົາມະເຂືອໃສ່ແດ່ ເພາະວ່າຊ່ວງນີ້ມະເຂືອກໍກຳລັງເປັນຫຼາຍຢູ່ໃນສວນ. ເອົາມະເຂືອໃສ່ແລ້ວ ຕໍ່ມາກໍເອົາໝາກຫຸ່ງໃສ່ເລີຍແບບນີ້ເລີຍທຸກຄົນ. ເອົາໝາກຫຸ່ງໃສ່ແລ້ວກໍຄືເອົາບ່ວງມາຄົນໆ ແລ້ວກໍພະຍາຍາມຕຳໆ ເພາະວ່າອັນນີ້ຄືແນວກິນຂອງຈອຍຕອນສວຍມື້ນີ້ເດີ ຢູ່ນາ ແບບເຮັດແນວກິນ ກິນຕອນສວຍ. ຊຶ່ງການເຮັດແນວກິນຂອງຈອຍກິນຕອນສວຍມື້ນີ້ກໍມີແຄ່ນີ້ແຫຼະທຸກຄົນ. ກໍຊິມີສົ້ມຕຳອີ່ຫຍັງແບບນີ້ ຕຳໝາກຫຸ່ງ ຕຳໝາກຫຸ່ງ ແລ້ວກໍຄືແກງໜໍ່ ບໍ່ແມ່ນ ຕົ້ມໜໍ່ໄມ້ນຳ. ຊຶ່ງຕຳໝາກຫຸ່ງຂອງຈອຍຕຳແລ້ວ ແລ້ວຕໍ່ມາກໍຄືເອົາໃສ່ໃນຈານແບບນີ້ເລີຍທຸກຄົນ. ແລ້ວຫຼັງຈາກນີ້ຕຳໝາກຫຸ່ງກໍຄືແລ້ວ ແລ້ວສຳລັບການຕຳໝາກຫຸ່ງຂອງຈອຍກໍຄືແບບນີ້ເລີຍເດີ. ແລ້ວຕໍ່ມາກໍຄືເອົາໜໍ່ໃສ່ໃນຖ້ວຍ ກຽມຊິກັບນ້ຳພິກປາແດກທຸກຄົນ. ກຽມຈະກັບນ້ຳພິກເດີ ອັນນີ້ນະ. ອັນນີ້ກໍຄືຈະເປັນ ອັນນີ້ຈະແມ່ນໜໍ່ໄມ້ ໜໍ່ໄມ້ທີ່ເຮົາໄປຫາຢູ່ໃນປ່າມາ ຈະເປັນໜໍ່ໄມ້ຮົກທຸກຄົນ. ຕໍ່ມາກໍຄືຈະເປັນນ້ຳພິກປາຫຼ້າຊົງເຄື່ອງເດີ. ນ້ຳພິກປາຫຼ້າຊົງເຄື່ອງນີ້ກໍຊິມີສອງລົດຊາດດ້ວຍກັນທຸກຄົນ ຈະມີລົດເຜັດ ແລ້ວກໍລົດທຳມະດາ. ລົດເຜັດກໍຄືຈະເປັນກັບສີແດງນີ້ເດີ ກັບສີແດງນີ້ກໍຄືຈະເປັນລົດເຜັດເລີຍທຸກຄົນ. ຈອຍກໍຊິແກະໃຫ້ເບິ່ງນຳ ອັນປາແດກ ແບບນ້ຳພິກປາຫຼ້າເດີ ນ້ຳພິກປາຫຼ້າຊົງເຄື່ອງເດີ ອັນນີ້ນະ. ນ້ຳພິກປາຮ້າຊົງເຄື່ອງນີ້ກະຊິມີຂາຍແຕ່ສະເພາະປະເທດໄທ ປະເທດລາວຍັງບໍ່ມີເດີທຸກຄົນ. ແລ້ວກະຊິມີສອງກັບແບບດ້ວຍກັນແບບນີ້ເລີຍ ກັບສີເຫຼືອງກະຊິແບບເປັນລົດແບບພໍດີພໍດີ ແຕ່ວ່າລົດອັນເຜັດກະຊິແມ່ນສີແດງເດີທຸກຄົນ. ຕໍ່ມາຈອຍກະຄືຈະເອົາອັນແບບ ຈອຍກະກິນລົດແບບທຳມະດາ ເພາະວ່າຈອຍບໍ່ຄ່ອຍມັກກິນເຜັດປານໃດເດີທຸກຄົນ ກະຄືເອົາກັບສີເຫຼືອງເດີ ກະຊິແບບນີ້ເລີຍ. ຕໍ່ມາກະຄືກຽມກິນເຂົ້າເລີຍ. ສຳລັບຜູ້ໃດທີ່ສົນໃຈຢາກໄດ້ນ້ຳພິກປາຮ້າຊົງເຄື່ອງນີ້ ກະສາມາດຕິດຕໍ່ໄດ້ຜ່ານທາງບໍລິສັດສົມບູນການຄ້າ ຂາເຂົ້າຂາອອກ ຈຳກັດຜູ້ດຽວ ຫຼື ຕິດຕໍ່ຂໍ້ມູນເພີ່ມເຕີມໄດ້ຜ່ານທາງເບີໂທລະສັບ 021 213 140 ຫຼື 021 214 531 ໂຕນີ້ໄດ້ເລີຍເດີທຸກຄົນ. ແຕ່ລະຢ່າງທີ່ຈອຍເຮັດມາກິນນີ້ກະຄືແຊບເລີຍທຸກຄົນ ບໍ່ວ່າຈະເປັນສົ້ມຕຳ ສົ້ມຕຳໃສ່ນ້ຳປາແດກຈາວິລັດ ຫຼື ກັນຕົ້ມໜໍ່ໄມ້ຫົກທີ່ຫາມາຈາກປ່າ ແລ້ວກະກັບນ້ຳພິກປາຮ້າຊົງເຄື່ອງໂຕນີ້ທຸກຄົນ. ແລ້ວຕໍ່ມາຈອຍກະຊິລອງຊີມນ້ຳພິກປາຮ້າຊົງເຄື່ອງກັບສີແດງ ຄືລົດເຜັດເບິ່ງທຸກຄົນ ເພາະວ່າອັນນີ້ຈອຍກະຊິລອງຊີມເບິ່ງວ່າມັນຊິເປັນຈັ່ງໃດ ຊິແຊບ ຫຼືວ່າຊິຫອມສ່ຳໃດ ກະຄືແບບນີ້ເລີຍທຸກຄົນ. ແລ້ວກະຊິລອງແບບອັນຊີມເບິ່ງ ເພາະວ່າແບບອັນນີ້ຄືລົດເຜັດເດີ ນ້ຳພິກປາຮ້າຊົງເຄື່ອງລົດເຜັດ ຊີມເບິ່ງ ໂອ້ໂຫ ທຸກຄົນ ມັນກະຄືແຊບເລີຍ ຄືແບບແຊບຄືກັນເລີຍ. ສຳລັບຜູ້ໃດທີ່ມັກກິນເຜັດນີ້ກະຄືພໍດີແຊບ ຄືອັນນີ້ກະຄືແຊບເລີຍທຸກຄົນ ຈະເປັນນ້ຳພິກປາຮ້າຊົງເຄື່ອງເດີ. ສຳລັບຜູ້ໃດທີ່ສົນໃຈຢາກໄດ້ກະຄືຕິດຕໍ່ຕາມທີ່ຈອຍບອກໄປຫັ້ນເລີຍ. ຊຶ່ງນ້ຳພິກປາຮ້າຊົງເຄື່ອງນີ້ກະຄືຈະມີຂາຍແຕ່ສະເພາະປະເທດໄທ ສ່ວນນ້ຳປາຮ້າຈາວິລັດນີ້ກະຄືຈະມີຂາຍທັງປະເທດໄທ ແລ້ວກະປະເທດລາວນຳກັນເລີຍເດີທຸກຄົນ. ແລ້ວຄລິບໂຕນີ້ຈອຍກະຊິໄດ້ຂໍຈົບສ່ຳນີ້ແຫຼະທຸກຄົນ ແລ້ວຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ຈອຍເດີ ເພື່ອເບິ່ງຄລິບຕໍ່ໄປ. ແລະຄລິບໂຕນີ້ຈອຍກະຊິຂໍຈົບສ່ຳນີ້ແລ້ວ ແລ້ວກະໄປ ບາຍບາຍ.